ເອົາ ຄລິບນີ້ກໍຊິຝາກເຖິງຜູ້ທີ່ກຳລັງເມື່ອຍ, ກຳລັງທໍ້ ແລະ ກຳລັງເບິດໄຟກັບວຽກງານປະຈຳທີ່ເຮົາເຮັດຢູ່. ຢາກກັບໄປບ້ານນອກ, ໄປເຮັດຮົ້ວເຮັດສວນ, ເຮັດໄຮ່ເຮັດນາ. ໃຫ້ທຸກຄົນລອງເສຍຫຍ້າຢູ່ຫຼັງບ້ານເຈົ້າຂອງເບິ່ງກ່ອນເດີທຸກຄົນ. ຖ້າແມ່ນເຮົາໄປເສຍຫຍ້າຢູ່ຫຼັງບ້ານເຈົ້າຂອງ, ເຮົາຮູ້ສຶກວ່າເມື່ອຍ, ບໍ່ຕ້ອງກັບໄປກໍໄດ້ທຸກຄົນ. ຖ້າຕາບໃດທີ່ເຮົາເສຍຫຍ້າຢູ່ຫຼັງບ້ານເຈົ້າຂອງ ແລ້ວຍັງມ່ວນ ຍັງຊື່ນ ຍັງຄັກ ແລະກໍມັກໃນສິ່ງທີ່ເຮົາເຮັດນັ້ນນະ, ກັບໄປໂລດ, ກັບໄປບ້ານນະ. ເພາະວ່າການທີ່ເຮົາຊິກັບໄປຢູ່ບ້ານນອກເຮົາ, ໄປເຮັດຮົ້ວເຮັດສວນ, ໄປເຮັດໄຮ່ໄຖນານີ້ ມັນບໍ່ໄດ້ງ່າຍທຸກຄົນ. ມັນບໍ່ໄດ້ເປັນຄືເຮົາຄິດເດ້ທຸກຄົນ. ເພາະຂ້ອຍເຄີຍມີປະສົບການມາແລ້ວ. ຂ້ອຍນີ້ກໍຜູ້ໜຶ່ງທີ່ວາງແຜນວ່າຊິໄປເຮັດຫັ້ນເຮັດນີ້, ໄປລ້ຽງປາ, ໄປປູກມັນ, ໄປເຮັດໄຮ່ໄຖນາ, ວາງແຜນຈັ່ງຊັ້ນຊີ້ ຕາມທີ່ເຮົາໄດ້ຮຽນຮູ້ມານະທຸກຄົນ. ແຕ່ວ່າມັນບໍ່ເປັນຄືຄິດ. ບາງເທື່ອເຮົາເຮັດໄປແລ້ວນີ້ ທຸກສິ່ງທຸກຢ່າງນີ້ມັນຕ້ອງໃຊ້ເຫື່ອໃຊ້ແຮງທຸກຄົນ. ເຮັດໄປແລ້ວຖ້າໄດ້ຜົນຜະລິດດີກໍຍັງໂອເຄຢູ່. ບາງເທື່ອມັນຫຼຸບເດ້, ບາງເທື່ອມັນບໍ່ໄດ້ຕາມເປົ້າໝາຍ. ສົມມຸດເຮັດໄຮ່ໄຖນາ, ປີນີ້ນ້ຳຖ້ວມ, ປີນີ້ຝົນແລ້ງ, ຜົນການເກັບກ່ຽວມັນກໍບໍ່ໄດ້ຕາມເປົ້າໝາຍ. ປູກມັນຄືກັນ, ບາງທີເຮົາດູແລບໍ່ທົ່ວບໍ່ເຖິງ ຫຍ້າຂຶ້ນ, ບາງທີມັນຕາຍ, ບາງທີຫົວນ້ອຍໆ, ເພື່ອຊິໄດ້, ເພື່ອຊິກົ່ນ, ເພື່ອຊິຕາກ, ເພື່ອຊິຜ່ານ, ໂອ້ຍ ບໍ່ໄດ້ງ່າຍ. ບັດທີນີ້ ໃນເມື່ອຜົນຜະລິດເຮົາບໍ່ດີ, ປາກທ້ອງເຮົາກໍຕ້ອງກິນ, ເງິນເຮົາກໍຕ້ອງຈ່າຍ, ກໍເຮັດໃຫ້ເລີ່ມຂາດເຂີນເງິນຄຳແລ້ວບັດທີນີ້. ດຶງໜ້າຫວິດຫຼັງ, ດຶງຫຼັງຫວິດໜ້າແລ້ວບາດນີ້. ແນມໄປທາງໃດກໍເຈີແຕ່ທາງຕັນເດ້ທຸກຄົນ. ຊິໄປເພິ່ງພາໃຜກໍບໍ່ໄດ້ເດ້, ເຂົາກໍຄອບຄົວໃຜຄອບຄົວມັນ. ເພາະສະນັ້ນເຮົາຕ້ອງເພິ່ງພາຕົນເອງ. ການທີ່ບໍ່ມີເງິນນີ້ນະ ໂອ້ຍ ແຮ່ງທຸກແຮ່ງຍາກແຮ່ງລຳບາກກວ່າເຮົາມີວຽກເຮັດງານທຳ. ຄືເຮົາມີວຽກເຮັດງານທຳ, ງານປະຈຳ ຄືເຮົາເຮັດຢູ່ປັດຈຸບັນ, ບາງເທື່ອມັນອາດຈະເມື່ອຍ, ເຮົາເຊົາເມື່ອຍແລ້ວເຮົາກໍຊິດີ. ບາງເທື່ອກໍຊິມີບັນຫາກັບເພື່ອນຮ່ວມງານ, ຜູ້ນັ້ນເຮັດຫຼາຍ ຜູ້ນີ້ເຮັດໜ້ອຍ, ເພາະນິໄສຄົນເຮົາມັນບໍ່ຄືກັນເນາະ. ມາຈາກຄົນລະພໍ່ລະແມ່ມາຢູ່ຮ່ວມກັນ, ເຮົາກໍຕ້ອງປັບຕົວເຂົ້າຫາກັນທຸກຄົນ, ຕ້ອງປ່ອຍວາງ, ຊີວິດຕ້ອງສູ້ຕໍ່ໄປ. ຖ້າແມ່ນວ່າມື້ໃດເຮົາບໍ່ເກັ່ງອີ່ຫຼີ ຫຼືວ່າເຮົາທໍ້ນີ້ ສະແດງວ່າຊີວິດເຮົານີ້ຈົບທຸກຄົນ. ເພາະສະນັ້ນ ຝາກເຕືອນທຸກຄົນໄວ້ວ່າ ການທີ່ເຮົາມີວຽກເຮັດງານທຳປະຈຳຢູ່ນະ ດີກວ່າເຮົາບໍ່ມີວຽກເຮັດງານທຳເດ້ທຸກຄົນ. ເຖິງມັນຊິເມື່ອຍກໍໃຫ້ອົດເອົາ, ເພາະວ່າເຮົາເຊົາເຮັດແລ້ວກໍດີເມື່ອຍ. ເຖິງເຮົາຊິທໍ້ກໍອົດເອົາ, ເພາະວ່າຊີວິດເຮົາເລືອກເກີດບໍ່ໄດ້ເດ້ທຸກຄົນ. ເພາະສະນັ້ນ ຄລິບນີ້ກໍຝາກເຕືອນທຸກຄົນໄວ້ ໃຫ້ສູ້ໆຕໍ່ໄປເດີທຸກຄົນເດີ.